ສະບາຍດີ ສະຫວັດດີທຸກຄົນ, ມື້ນີ້ມາພົບກັບສິດບ່າວຜູ້ໄທເຊັ່ນເກົ່າເຊັ່ນເຄີຍເນາະ ຢູ່ທີ່ຕະຫຼາດເມືອງປາກຊ່ອງ ແຂວງຈຳປາສັກ. ເຊິ່ງມື້ນີ້ເປັນມື້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ, ນັ້ນກໍຄືເປັນມື້ເຄົາດາວນັ້ນເອງ ວັນທີ 31. ໝູ່ສາວແປ້ງກໍໄດ້ລົງມາເສບສົດເນາະມື້ນີ້ເນາະ. ຊິພາທຸກຄົນມາເບິ່ງບັນຍາກາດ ຮັບຊົມບັນຍາກາດໃນການເສບສົດເນາະມື້ນີ້ວ່າເປັນຈັ່ງໃດ ໃນງານສົ່ງທ້າຍປີເກົ່າຕ້ອນຮັບປີໃໝ່. ດຽວເຮົາໄປຮັບຊົມບັນຍາກາດ ແລ້ວກະພາບລວມໆກັນເລີຍເນາະມື້ນີ້ ໄປເລີຍ. ໂອ້ ພາກັນມາລີ້ຢູ່ນີ້ເບາະ ແກະເພງກໍບໍ່ຊວນກັນເລີຍເນາະ. ນີ້ກໍຊິເປັນພາບບັນຍາກາດເວທີຕອນກາງເວັນເນາະ, ພາກັນຕໍ່ສາຍໝົດແລ້ວຕອນນີ້ກະ ມີແຕ່ຖ້າໃຫ້ມັນຄ່ຳຈັກໜ້ອຍກະພາກັນຍາວໂລດແຫຼະນີ້ ຖ້າຄົນມາກະ. ອາກາດກະ ໂອ້ໂຕ ຊິເຢັນໆນະມື້ນີ້. ອ້າວ ຍາວ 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 ຈັດໃສ່ ດີເຈໃສ່ໜ້ອຍ ເຮັດ ເຮັດ ວ່າ ດູ ພໍລຳເພີນນີ້ຈັກບາດ ເຮັດດູ. ເຮັດ ເຮັດ ຂໍສາມຊ່າ ຂໍສາມຊ່າ ມາ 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 ເຮັດ. ເອົາສຽງຊາວຂຶ້ນທາງມໍນິເຕີໃຫ້ຊຸມເຮົາອີກເດີ ເວລາຊ່ວງສອງນະ ເຮົາບໍ່ຄ່ອຍໄດ້ຍິນປານໃດ. ດຽວ ຜູ້ໃດທີ່ເປັນພໍ່ແມ່ເດັກນ້ອຍປະມານອາຍຸ 2-3 ປີນີ້ແຫຼະ ໃຫ້ຢູ່ສະໄລເດີໄປເອົາລູກຜູ້ໃດເດີ ເສື້ອສີຂາວ ເສື້ອສີຂາວ. ສຳລັບຜູ້ໃດທີ່ເປັນພໍ່ເປັນແມ່ຂອງເດັກນ້ອຍເສື້ອສີຂາວ ອາຍຸປະມານ 2-3 ປີ. ດຽວຈັກໜ້ອຍ ຈັກໜ້ອຍ ເບິ່ງກ່ອນ ໄປລອງ ໃຫ້ຢູ່ສະໄລເດີໄປເອົາເດີ. ຕ້ອນຮັບປີໃໝ່. ແລ້ວມື້ແລງເຈີກັນກັບນັກຮ້ອງຮັບເຊີນພິເສດເດ້. ມີຜູ້ໃດລະມາແດ່ມື້ນີ້? ແນະນຳແດ່. ອາຊິນ ອາຊິນ The Voice ເນາະ The Voice ແລ້ວກະນ້ອງສາວຕ້ອມ ແລ້ວກະ ຈັນ ແສງຈັນ ວັນເພັງ. ໂອ້ ແລ້ວກະສາວຝົນ ສາວຍາດ ຝົນ ຝົນນ້ອຍ ລອຍລີລາ ມາມອບຂອງຂວັນຂອງມັນໃຫ້ກັບຜູ້ບ່າວໜ້າເວທີ. ເຈົ້າ ໄດ້ຍ້ອງວາງກັນຈັກໜ້ອຍ. ນອກຈາກນັ້ນກໍຍັງມີທັງດີເຈ ດີເຈ ຄັບ ແລ້ວກໍດີເຈໄຊ ແລ້ວກໍດີເຈບິວ ແລ້ວກໍຫຼາຍໆຄົນ ມາມອບຂອງຂວັນຂອງມັນ ຖືວ່າຫຼາຍລົດຫຼາຍຊາດດ້ວຍກັນ ບໍ່ວ່າຈະເປັນທີມງານສົດແດ່ ແມ່ນ ຈາກທີມງານກາຍະສິດຂອງເຮົາ. ໂອ້ ມື້ນີ້ອັດແໜ້ນ. ແມ່ນ ແລ້ວກໍທີມງານດີເຈຮັບຊື້ແບ້. ໂອ້ ສຳລັບຜູ້ໃດທີ່ເປັນ FC ຫຼືວ່າເປັນແຟນຄລັບເພິ່ນກໍຄືຊິຮູ້ດີ. ເຈົ້າ ສຳລັບຜູ້ໃດທີ່ຢາກບາຍຮັບດີເຈກໍ ມື້ນີ້ຄືຊິບໍ່ມີໃຫ້ບາຍ ເພາະວ່າ ແຕ່ພິເສດໜ້ອຍໜຶ່ງ ອາກາດເຢັນຈັ່ງຊີ້ ຮັບຈັກຄົນຈັກໜ່ວຍ. ໂອ້ຍ. ຢ່າເພິ່ງຄິດໄປເອງເດີນາ ຂຶ້ນແບບນີ້ກໍໄປຫາຢູ່ໝ່ອງເຕັນຂາວໆ ເດີ. ແມ່ນ ຫຼາຍຄົນມາຖາມຫຼັງເວທີກໍບໍ່ຮູ້ ບໍ່ຮູ້. ເພິ່ນຢູ່ໝ່ອງເຕັນຂາວໆ ເນາະ ໄປເອົາ ໄປຫາເພິ່ນເລີຍ. ນີ້ເຊິ່ງກັບເວທີເລີຍນີ້ ເຕັນສີຂາວຕົວນ້ອຍນັ້ນເນາະ ພາກັນຍ່າງໄປຫາເລີຍ. ຂໍເທັບຊູເຊັດນ້ຳລາຍແດ່. ໂອ້ຍ ເຫີຍບໍ່ແລະອ້າຍກູ. ປະກາດກຸນແຈລົດນະ ກຸນແຈລົດ. ຮະ? ກຸນແຈລົດ. ກຸນແຈລົດນະຮະ ກຸນແຈລົດ ຜູ້ໃດເສຍ ກະລຸນາຕວດເຊັກຊັບສິນຂອງເຈົ້າຂອງເນາະວ່າ ບອກຍີ່ຫໍ້ແດ່. ຍັງເຮຍບໍ່? ຮອນດ້າ ຮອນດ້າ. ຮອນດ້າໜ້າຈະແມ່ນລົດເວບ. ເວບ 100 ເວບ 100. ເດັກນ້ອຍເພດຊາຍເພດຍິງນະ ຂໍນັ່ງນຳກັນ ຢູ່ນຳກັນຈົນຮອດສອດແຈ້ງເນາະ ໄປຢູ່ນຳກັນຈົນສອດແຈ້ງ ສົ່ງສຽງ. ໂອເຄ ໃນເພງນີ້ໄດ້ມອບໃຫ້ຜູ້ໃດທີ່ກຳລັງຄິດຮອດຄົນທີ່ຢູ່ຫ່າງໄກ ຫຼືວ່າຄິດຮອດຄົນຮັກທີ່ຢູ່ນຳເຮົາ. ມອບເພງນີ້ ຜູ້ໃດທີ່ມີຄວາມຮັກ ຜູ້ໃດທີ່ມີຄົນຮັກ ມອບເພງນີ້ໃຫ້ກັບຄົນທີ່ເຮົາຮັກ ຮ້ອງຕາມໆກັນເນາະ. ດຽວຈະມອບໃຫ້ເປັນຜົນງານເພງ ໃຫ້ເຂົ້າກັບບັນຍາກາດເຄົ້າດາວຈັກໜ່ອຍ. ຄ່ຳຄືນນີ້ເດີ. ມາຮອດນີ້ກະຂໍສິ້ນສຸດການບັນທຶກບັນຍາກາດໃນຄ່ຳຄືນເຄົ້າດາວເນາະ ຫຼືວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຈັ່ງໃດກະຂອບໃຈທຸກຄົນເດີທີ່ຕິດຕາມຊ່ອງສິດບ່າວຜູ້ໄທຕະຫຼອດມາເນາະ. ຂໍໃຫ້ປີນີ້ປີໃໝ່ ປີ 2025 ຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງທຸກໆຄົນເລີຍເນາະ. ສຳລັບຄລິບນີ້ກໍບໍ່ວ່າຫຍັງຫຼາຍເນາະ ຂໍຈົບໄປພຽງສ່ຳນີ້ເນາະ. ຂໍຂອບໃຈທຸກຄົນຫຼາຍໆເດີ.